ຄ່າດອງນະເທົ່າໃດ ຖ້າຫາກວ່າມີຄົນ ຖ້າມີຄົນມາຈີບນະ ເພິ່ນຢາກແຕ່ງນະ ຄ່າດອງເທົ່າໃດ? 10 ລ້ານ. 10 ລ້ານຄືເກົ່າເນາະ. ຖ້າມີຄົນມາຈີບນະ ເຈົ້ານະຊິເອົາເລີຍບໍ່ ຫຼືວ່າຍັງຊິຢູ່ອີກ? ເອົາ. ເອົາເລີຍ. ເປັນໃດສາວດີ ດຽວນີ້ນະ ຖານະນະ? ໂສດຄືເກົ່າ. ໂສດຄືເກົ່າ. ຖ້າມີ FC ຢາກມາ ມາໄດ້ເນາະ. ແມ່ນ ມາໄດ້. ວ່າງສະເໝີບໍ່? ຫົວໃຈອັນໃດ? ເປີດຕະຫຼອດ. ເລື່ອງສະເປັກນີ້ແບບໃດກໍໄດ້. ແມ່ນວ່າເປັນຜູ້ຊາຍ. ສະແດງວ່າຄົບ ຊັ້ນກໍພໍໃຈແລ້ວ. ໃຫ້ຄົບແຕ່ 32 ປະການເນາະ. ວ້າ. ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ມື້ນີ້ເນາະ ບ່າວກ້ວຍກໍໄດ້ມາຢ້ຽມຢາມສາວດີຄືເກົ່າພີ່ນ້ອງ ຫຼັງຈາກທີ່ບ່າວກ້ວຍນະບໍ່ໄດ້ອອກໄປຖ່າຍຄລິບດົນແລ້ວທຸກຄົນເອີຍເນາະ. ເພາະວ່າຊ່ອງຢູທູບຂອງບ່າວກ້ວຍນະຖືກລະງັບໄປແລ້ວທຸກຄົນເອີຍເນາະ ຖືກປິດໄປແລ້ວ ເພາະວ່າບ່າວກ້ວຍໄດ້ລົງຄລິບຜິດພາດໄປເນາະທຸກຄົນ ໄດ້ເອົາເອັບເຟັກສຽງໃນແຄັບຄັດໃສ່ໃນຄລິບເນາະ ຄລິບສັ້ນທຸກຄົນ ບໍ່ແມ່ນຄລິບຍາວດອກເນາະ ເອົາໄປລົງຊັອດຊື່ໆ ແລ້ວກະເຮັດໃຫ້ນະ ຊ່ອງຂອງບ່າວກ້ວຍນະຖືກລະງັບໄປທຸກຄົນ ກໍຄືບໍ່ມີໂອກາດໄດ້ຄືນເລີຍເນາະ. ກໍຄືບ່າວກ້ວຍນະໂຄດເສຍດາຍເລີຍທຸກຄົນ ເສຍດາຍຊ່ອງຢູທູບເນາະ ກວ່າຊິຜ່ານທຸກສິ່ງທຸກຢ່າງ ຜູ້ຕິດຕາມກໍໝື່ນກວ່າຄົນເນາະທຸກຄົນເນາະ ກວ່າຊິຜ່ານ FC ຫຼາຍຄົນກໍໃຫ້ກຳລັງໃຈມາຕະຫຼອດເນາະ ກວ່າຊິຜ່ານສ້າງລາຍໄດ້ໄດ້ ບໍ່ແມ່ນງ່າຍໆເລີຍ ແຕ່ວ່າຖືກລະງັບໄປກໍຄື ຈົນບໍ່ມີກຳລັງໃຈຊິເຮັດຄລິບທຸກຄົນເອີຍເນາະ ກໍເລີຍບໍ່ໄດ້ອອກໄປທາງໃດເລີຍເນາະ. ແລະມື້ນີ້ເນາະ ທີ່ບ່າວກ້ວຍມາກໍເພາະວ່າຍ້ອນມີ FC ຈາກຝັ່ງໄທເນາະ ເພິ່ນໄດ້ຝາກເງິນໃຫ້ສາວດີເນາະທຸກຄົນ ກະຈຳເປັນຕ້ອງມາຫາເນາະ ເຖິງຈະບໍ່ມີຊ່ອງຢູທູບແລ້ວ ແຕ່ບ່າວກ້ວຍກໍຕ້ອງໄດ້ມາຖ່າຍຄລິບໃຫ້ເພິ່ນໄດ້ເບິ່ງເນາະ ແລະກະຊິເປີດຊ່ອງໃໝ່ອີກທຸກຄົນເອີຍເນາະ ສ້າງຊ່ອງໃໝ່ອີກເນາະ ຍັງບໍ່ຮູ້ວ່າຊິຕັ້ງຊ່ອງ ຊື່ຊ່ອງວ່າຈັ່ງໃດເນາະ ເພາະວ່າຕັ້ງແຕ່ທີ່ຊ່ອງຢູທູບບ່າວກ້ວຍຖືກລະງັບນະ ກະໄດ້ຕັ້ງຊ່ອງໃໝ່ແລ້ວ ລົງຄລິບໜຶ່ງ ແລ້ວກະຖືກລະງັບຕໍ່ອີກ ແລະຈະສ້າງຊ່ອງໃໝ່ອີກເນາະທຸກຄົນ ວ່າບໍ່ຮູ້ວ່າຊິຕັ້ງຊື່ວ່າຈັ່ງໃດເນາະ ດຽວຝາກໃຫ້ທຸກຄົນຕິດຕາມຮັບຊົມໄວ້ເນາະ ກະຊິເຮັດຕໍ່ໄປແຫຼະທຸກຄົນ ຝາກໃຫ້ FC ຫຼາຍໆຄົນເປັນກຳລັງໃຈໃຫ້ບ່າວກ້ວຍແດ່ເດີ ເພື່ອໃຫ້ມີກຳລັງໃຈໃນການເຮັດຄລິບທຸກຄົນເນາະ. ໄປ ດຽວຊິພາທຸກຄົນຂຶ້ນໄປທີ່ເຮືອນຊານສາວດີໄປນຳກັນເນາະ. ອັນນີ້ເປັນເຮືອນຊານຂອງເພິ່ນພີ່ນ້ອງ ເຫັນບໍ່? ອັນນີ້ເປັນເຮືອນຊານທີ່ພໍ່ແມ່ເພິ່ນຢູ່ເດ້ທຸກຄົນ ຢູ່ພຸ້ນແຫຼະ ເປັນເຮືອນຂອງເພິ່ນ ກໍຍັງບໍ່ແລ້ວທຸກຄົນເອີຍ. ຕັ້ງແຕ່ທີ່ບ່າວກ້ວຍມາຖ່າຍເພິ່ນ ທີ່ວ່າເພິ່ນຈະເຮັດເຮືອນຫຼັງໃໝ່ ສ້າງເຮືອນຫຼັງໃໝ່ເນາະ ແຕ່ວ່າເພິ່ນຍັງບໍ່ມີເງິນທຸກຄົນ ບໍ່ມີງົບທີ່ຈະຈ້າງຊ່າງມາສ້າງເຮືອນເນາະ ກໍເລີຍເຮັດໃຫ້ຢູ່ເຮືອນຫຼັງເກົ່ານີ້ໄປກ່ອນເນາະ. ໄປ ດຽວຊິພາທຸກຄົນໄປຢ້ຽມຢາມຖາມຂ່າວເພິ່ນນຳກັນຢູ່ເທິງເຮືອນເນາະ. ໜຶ່ງ ສອງ ສາມ ສີ່ ສີ່ຄລິບ. ທາງພຸ້ນນະນັບໃຫ້ເດີ ທາງນີ້ນະຖ່າຍ. ສະບາຍດີແດ່. ສະບາຍດີ. ປ້າ ທຸກຄົນເອີຍເນາະ ບໍ່ໄດ້ເຫັນສາວສະອັນດົນແລ້ວ ຂ້ອຍຄິດວ່າສາວສະອັນນະເອົາຜົວແລ້ວ ຍັງບໍ່? ຍັງ. ຍັງເນາະ. ໂອ້ ຍັງບໍ່ມີຜູ້ບ່າວບໍ່ ຫຼືວ່າມີແລ້ວ? ບໍ່ມີ. ບໍ່ມີຄືເກົ່າ. ປ້າ ທຸກຄົນເອີຍ ຄົນໂສດນີ້ເປັນຫຍັງແບບຜູ້ບ່າວຄືບໍ່ມັກຈີບເນາະ ຫຼືວ່າເຈົ້າເລືອກບໍ່? ເລືອກບໍ່ເປັນ. ເລືອກບໍ່ເປັນເພິ່ນວ່າເນາະ ຈັກຊິເລືອກຫຍັງ ຜູ້ໃດກໍໄດ້ແຫຼະ ມີແຕ່ຂໍແບບຄົນທີ່ຈິງໃຈ ແລະ ຫວັງແຕ່ງກັບເຮົາເນາະ. ຢາກຮູ້ແບບວ່າເລື່ອງຄ່າດອງນີ້ ເອົ້າ ເຮົາລືມແລ້ວ ແຕ່ເກົ່າເຄີຍມາຖ່າຍຢູ່ ແຕ່ອັນນີ້ລືມແລ້ວ ຄ່າດອງນະເທົ່າໃດ ຖ້າຫາກວ່າມີຄົນມາຈີບນະ ຖ້າມີຄົນມາຈີບນະ ເພິ່ນຢາກແຕ່ງນະ ຄ່າດອງເທົ່າໃດ? 10 ລ້ານ. 10 ລ້ານຄືເກົ່າເນາະ. ແມ່ນ. ເຄີຍເຫັນໃນຄລິບທາງໃດກໍ 10 ລ້ານຄືເກົ່າທຸກຄົນເດ້ເນາະ. ຈ່າຍນຳຫຼັງ. 10 ລ້ານກີບ. ອັນນີ້ຄືສາວສະອັນ ຕອນນີ້ນະຈັກປີແລ້ວ? ບໍ່ຮູ້ຈັກ. ອາຍຸປະມານ 17 ປະມານ 16 17 ປີນີ້ແຫຼະ ປະມານນີ້ແຫຼະ. ເປັນສາວໂສດເຜົ່າບຣູ ເຜົ່າມັງກອງທຸກຄົນເອີຍເນາະ. ດົນໆອາດຊິຂຶ້ນມາເທື່ອໜຶ່ງເດີເນາະ ເພາະວ່າຊ່ວງນີ້ນະ ໄຟໄໝ້ ໄຟໄໝ້ບ່າວກ້ວຍນີ້ແຫຼະ ບໍ່ແມ່ນຫຍັງດອກ ຊ່ອງຢູທູບກໍຖືກປິວແລ້ວເນາະ ບໍ່ມີຊ່ອງຢູທູບແລ້ວ ແຕ່ວ່າຊິຕັ້ງໃໝ່ຢູ່ ແຕ່ຍັງບໍ່ຮູ້ວ່າຊິຕັ້ງແບບໃດເນາະ. ມື້ນີ້ໄດ້ມີໂອກາດໄດ້ມາຢ້ຽມຢາມທັງສາວສະອັນກັບສາວດີ ແຕ່ວ່າສາວດີຍັງໄປວຽກໜ້ອຍໜຶ່ງ ຈັກໜ້ອຍກໍຊິມາແລ້ວທຸກຄົນ. ຖ້າຫາກວ່າແບບຜູ້ບ່າວຢາກຈີບນີ້ ຈີບທາງໃດ? ທາງໃດກໍໄດ້. ທາງໃດກໍໄດ້. ແມ່ນ. ທາງຫຼັງກໍໄດ້. ບໍ່ ມີເຟສ ມີຫຍັງບໍ່? ມີເຟສບໍ່ ຫຼືວ່າລາຍບໍ່? ຫຼິ້ນແຕ່ເຟສ. ຫຼິ້ນແຕ່ເຟສບໍ່? ແມ່ນ. ອໍ ກໍຄືລາຍ ວັອດແອັບ ອີຫຍັງນີ້ກໍບໍ່ໄດ້ຫຼິ້ນບໍ່? ບໍ່. ດຽວນີ້ນະ ເຈົ້ານອນຢູ່ໃສ? ນອນເຮືອນ. ຮືອນສາວດີ. ນອນເຮືອນສາວດີຄືເກົ່າ? ແມ່ນ. ກັບໃຜແດ່? ສາວດີ ແລ້ວກະສາວຫອມ. ສາວດີ ແລ້ວກະສາວຫອມ. ແມ່ນ. ມີແຕ່ຄົນໂສດເນາະ. ເວລາກາງຄືນນະ ບໍ່ມີຜູ້ບ່າວຫຍັງມາລົມເລີຍບໍ່ກາງຄືນນະ? ບໍ່ມີ. ວ້າ ບໍ່ມີເລີຍທຸກຄົນ. ເບິ່ງເຮືອນສາວດີນະ ເພິ່ນວ່າຊິຕັ້ງເຮືອນໃໝ່ກໍບໍ່ໄດ້ຊ້ຳທຸກຄົນເອີຍເນາະ. ຢູ່ແຕ່ເຮືອນເກົ່ານີ້ແຫຼະ. ເປັນຈັ່ງໃດອາກາດດຽວນີ້ນະ? ບໍ່ ອາກາດເປັນຈັ່ງໃດດຽວນີ້? ສະແງດບໍ່? ຮະ ໜາວເນາະ. ແມ່ນ. ອາກາດໜາວ ແຕ່ວ່າບໍ່ມີຜູ້ບ່າວຊ້ຳເນາະ. ແມ່ນ. ຖ້າມີຜູ້ບ່າວນະ ໃຫ້ເຂົາມາກອດຢູ່ບໍ່? ຫຶ ໃນເຂດນີ້ນະ ແບບຖ້າຫາກວ່າເປັນຜູ້ບ່າວຜູ້ສາວກັນນີ້ ກອດໄດ້ຫຍອກໄດ້ບໍ່? ໄດ້. ໄດ້ເນາະ. ແມ່ນ. ຄືບໍ່ຜິດຮີດບໍ່? ກອດໄດ້ແຕ່ ກອດໄດ້ເນາະ. ແມ່ນ. ແຕ່ວ່າເຮັດແນວອື່ນນະບໍ່ໄດ້ເນາະ. ບໍ່ໄດ້. ຖ້າເຮັດໄປເຮັດທາງອື່ນເນາະ. ແມ່ນ. ຕ້ອງໄປຫາຍຸງພຸ້ນແຫຼະ ຍຸງຢູ່ປ່າພຸ້ນແຫຼະທຸກຄົນເດ້. ຕ້ອງໄປປ່າຢ່າງດຽວເນາະ. ຖ້າຊິເຮັດຢູ່ເຮືອນນີ້ຜິດຮີດໄດ໋ ເພາະວ່າແຕ່ເກົ່າກໍມີຄົນເຮັດຜິດຮີດຜິດຄອງຢູ່ເຮືອນສາວດີແລ້ວເນາະ. ແມ່ນ. ແຕ່ວ່າຕອນນັ້ນນະ ບ່າວກວຍຍັງບໍ່ໄດ້ມາຖ່າຍຄລິບດອກ ຍັງບໍ່ຮູ້ຈັກທັງສາວສະອານ ແລະ ສາວດີດອກເນາະ. ກໍຄືເບິ່ງໃນຄລິບທາງທີມງານເຮົາຊື່ໆເນາະ. ແຕ່ມື້ນີ້ເຮົາມາກໍເລີຍຢາກຖາມ ຢາກຮູ້ວ່າມັນເປັນຈັ່ງໃດ ຮີດຄອງໃນໝູ່ບ້ານຂອງເພິ່ນເນາະ. ໃນເດືອນນີ້ນະ ສ່ວນຫຼາຍແມ່ນຈະມີແຕ່ງານດອກງານດອງ ແລະ ໃນບ້ານນີ້ມີຢູ່ບໍ່ດຽວນີ້ນະ? ຍັງບໍ່ມີເລີຍ. ແມ່ນ. ຫ້ວຍ ສະແດງວ່າຢູ່ບ້ານນີ້ມີແຕ່ຄົນໂສດເດ້ເນາະ ບໍ່ມີໃຜມາຈີບ. ຖ້າມີຄົນມາຈີບນະ ເຈົ້ານະຊິເອົາເລີຍບໍ່ ຫຼືວ່າຍັງຊິຢູ່ອີກ? ເອົາ. ເອົາເລີຍ. ໄປຢູ່ເຮືອນເຂົາກໍໄດ້ ຫຼືວ່າເຂົາມາສູ່ກໍໄດ້ບໍ່? ໄດ້. ໄດ້ເນາະ. ແມ່ນ. ຖ້າເຂົາມາສູ່ເອົານະ ຄ່າດອງເທົ່າໃດ? ຫຼືວ່າບໍ່ມີບໍ່? ຮະ? ບໍ່ມີ. ບໍ່ມີ. ໂອ້ຍ ຄັນຊັ້ນນະ ບໍ່ຕ້ອງຖ່າຍຜູ້ສາວແລ້ວ ຖ່າຍເຂົາກໍໄດ້. ຂ້ອຍຊິບໍ່ເມືອແລ້ວຕອນແລງເນາະ. ບໍ່ເມືອກໍໄດ້ ຂ້ອຍຊິມາສູ່ເອົາເນາະ. ບ່າວຄຳເມືອກ່ອນໂລດເດີເຈົ້າເດີ. ໄດ້ ໄດ້. ເວົ້າຫຍອກ ເວົ້າຫຍອກເດີທຸກຄົນເດີເນາະ. ກໍຄືຖ້າຫາກມາສູ່ນະ ກໍຄືຈະບໍ່ມີຄ່າດອກຄ່າດອງຫຍັງເລີຍເນາະ. ແຕ່ວ່າຢູ່ເຮືອນພໍ່ແມ່ກໍໄດ້ບໍ່? ຖ້າຫາກເພິ່ນບໍ່ມີເຮືອນເດ້ ເພິ່ນມາ. ໄດ້. ໄດ້ຊະບໍ່? ເອົາ ບໍ່ຜິດຊະບໍ່? ຢູ່ນຳກັນກັບພໍ່ແມ່ເຈົ້າເລີຍໄດ໋. ບໍ່ໄດ້. ເອົາ ກໍເພິ່ນມາສູ່ເດ້ ເພິ່ນມາສູ່ແລ້ວກໍບໍ່ມີເຮືອນຢູ່ເດ້ຊະ. ຊິເຮັດແນວໃດ? ຕ້ອງຕັ້ງເຮືອນໃໝ່ບໍ່? ຢູ່ໄດ້ແຕ່ນອນຕ່າງກັນ. ໂອ້ ນອນຕ່າງກັນເນາະ. ແມ່ນ. ນອນນຳກັນບໍ່ໄດ້. ບໍ່ໄດ້. ຕ້ອງໄດ້ເຮັດເຮືອນແຍກກັນອີກເນາະ ເຮັດເຮືອນແຍກຈາກພໍ່ແມ່ອີກ ຈັ່ງຊິນອນໄດ້ທຸກຄົນເອີຍເນາະ. ເປັນຈັ່ງໃດມື້ນີ້ນະ ກິນເຂົ້າກິນນ້ຳຮຽບຮ້ອຍແລ້ວບໍ່? ໄດ້ຫຍັງກິນ? ຕົ້ມໝີ່. ຮະ? ຕົ້ມໝີ່. ຕົ້ມໝີ່. ໄດ້ມາແຕ່ໃສ? ອ້າວ ຊື້ໃນຮ້ານບໍ່? ແມ່ນ. ໂອ້ ເປັນຈັ່ງໃດແບບເລື່ອງຫາຢູ່ຫາກິນນີ້ ມັນຫາຍາກບໍ່? ຫາຊ້ອນປູຊ້ອນປາ ຫາໜໍ່ໄມ້ຫຍັງບໍ່ຄ່ອຍໄດ້ແຫຼະ. ແມ່ນ. ໜໍ່ໄມ້ກໍເບິດແລ້ວບໍ່? ໃກ້ຊິເບິດແລ້ວ. ໂອ້ ໃກ້ຊິເບິດແລ້ວ ຫາຍາກແລ້ວເນາະ. ແມ່ນ. ກໍເລີຍຊື້ໝີ່ມາຕົ້ມກິນ ເພິ່ນວ່າທຸກຄົນເອີຍເນາະ. ແລະ ຢາກຊິເວົ້າອີກເລື່ອງທີ່ວ່າ ຖ້າຫາກມີຄົນມາສູ່ເພິ່ນນະ ຖ້າຫາກວ່າເພິ່ນມາຢູ່ນີ້ນະ ຊິພາເພິ່ນເຮັດຫຍັງແຫຼະ ໃນເຂດໝູ່ບ້ານເຮົາ? ເຮັດສວນ. ເຮັດສວນ. ສວນຫຍັງ? ສວນມັນຕົ້ນ. ສວນມັນຕົ້ນເນາະ ເຮັດສວນເຮັດໄຮ່ເນາະ. ແມ່ນ. ຖ້າໃຜທີ່ຮັບໄດ້ໃນການເຮັດສວນເຮັດໄຮ່ ກໍຄືມາສູ່ໄດ້ທຸກຄົນເອີຍເນາະ ຫຼືວ່າບໍ່ຢາກມາສູ່ກໍມາແຕ່ງໄດ້ເນາະ. ຖ້າຫາກເພິ່ນມາແຕ່ງເອົານີ້ ເຈົ້າໄປຢູ່ໄດ້ແຕ່ເມືອງໃກ້ໆກັນນີ້ບໍ່ ຫຼືວ່າຢູ່ໃສກໍໄປຢູ່ໄດ້? ສົມມຸດວ່າເປັນປະເທດຫວຽດບໍ່ ລາວບໍ່ ຫຼືວ່າ ເອີຍ ປະເທດຫວຽດບໍ່ ໄທບໍ່ ຫຼືວ່າປະເທດເກົາຫຼີຫຍັງນີ້ກໍໄດ້ບໍ່? ໄດ້. ໄດ້ເບິດ. ແມ່ນ. ໄດ້ເບິດເດ້ທຸກຄົນ. ຜູ້ບ່າວປະເທດໃດກໍໄດ້ເນາະ. ແມ່ນ. ແຕ່ວ່າບໍ່ຮູ້ຈັກອາຍຸນີ້ກະຍາກໜ້ອຍໜຶ່ງເດ້ທຸກຄົນເນາະ. ຖ້າຮູ້ຈັກອາຍຸປະມານອາຍຸ 18 ປີຂຶ້ນໄປ ແມ່ນກະອອກຕ່າງປະເທດໄດ້ ຖືວ່າຖືກກົດໝາຍເນາະ. ຖ້າຫາກວ່າອາຍຸຕ່ຳກວ່ານັ້ນແມ່ນຈະອອກໄປບໍ່ໄດ້ເນາະ. ແຕ່ວ່າຖ້າເພິ່ນມາແຕ່ງອາຫຍັງກໍໄປໄດ້ທຸກຄົນ ຢູ່ໄທກໍໄປຢູ່ໄດ້ເນາະ. ກ້າຢູ່ບໍ່ໄປຢູ່ຜູ້ດຽວນະ? ກ້າ ຖ້າເຂົາຮັກເຮົາແທ້. ຖ້າເຂົາຮັກເຂົາແພງເຮົາແທ້ນະ ກ້າເນາະ. ແມ່ນ. ເຂົາແຕ່ງຮີດຄອງປະເພນີຫຍັງຮຽບຮ້ອຍແລ້ວກໍຄືໄປຢູ່ໄດ້. ເລື່ອງຄ່າອັນນະ ສິນສອດຄ່າດອງກໍ 10 ລ້ານກີບຊັ້ນລະ. 10 ລ້ານກີບນີ້ກໍປະມານຢູ່ 10,000 ກວ່າບາດນີ້ແຫຼະທຸກຄົນເນາະ. ຄ່າດອງຄື ໂຄດຖືກແຮງແຖວນີ້ເນາະທຸກຄົນ 10,000 ກວ່າບາດເອງເນາະ. ແລະເລື່ອງອະຫຍັງຮີດຄອງປະເພນີ ອະຫຍັງງົວຄວາຍ ອະຫຍັງອີກ ມັນມີຫຍັງບໍ່? ມີຫຍັງແດ່ ຫຼັກໆທີ່ເຂົາເອົາມາເປັນຮີດນີ້ ອະຫຍັງ? ໝູ ໝູ ໄກ່ ແມ່ນ ແລ້ວກໍຫຍັງອີກ? ງົວກັບຄວາຍນີ້ຕ້ອງມີເບິດສອງບໍ່? ມີຫຍັງແຫຼະບັດນີ້? ຄວາຍກໍໄດ້ ງົວກໍໄດ້ ແມ່ນ ແລ້ວແຕ່ເຂົາຊິໃຫ້ເນາະ. ແມ່ນ ແຕ່ວ່າຕ້ອງເປັນຝ່າຍເຈົ້າບ່າວແບບຊື້ມາໃຫ້ເນາະ ຫຼືວ່າເຮົາຊື້ເອງ? ຮະ? ຕິກຕັກ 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 ຊື້ເອງກໍໄດ້ ຊື້ເອງກໍໄດ້ເນາະ. ແມ່ນ ຊື້ເອງກໍໄດ້ທຸກຄົນເອີຍເນາະ. ເປັນເຂດຊົນນະບົດທີ່ວ່າຄ່າດອງໂຄດຖືກເລີຍທຸກຄົນ ຄ່າດອງ 10,000 ກວ່າບາດເນາະ. ອັນນີ້ຖ້າຫາກວ່າ FC ຄົນໃດບໍ່ເຊື່ອເນາະ ກະບໍ່ເປັນຫຍັງທຸກຄົນ ຢາກໃຫ້ມາພິສູດຕົວຈິງເບິ່ງເນາະ ວ່າມັນແມ່ນແທ້ຫຼືບໍ່ ຫຼືວ່າຈັ່ງໃດເນາະ. ໃຫ້ມາພິສູດຕົວຈິງເບິ່ງເນາະ ມາຫາໄດ້ເນາະ. ຖ້າເຂົາຊິມາເນາະ ກໍມາໄດ້ເນາະ ມາໄດ້ ມາໄດ້ ມາຢ້ຽມຢາມໄດ້ ມາຖາມເບິ່ງ ໄປຖາມພໍ່ແມ່ເລີຍ ພໍ່ເຖົ້າແມ່ເຖົ້າເລີຍກໍໄດ້ເນາະ. ແມ່ນ ສາວດີມາແລ້ວທຸກຄົນເອີຍ. ປານນີ້ໄປໃສກິນນີ້? ໄປກິນເຂົ້າ ກິນເຂົ້າ. ໂອ້ ໄດ້ຫຍັງກິນ? ກິນຕົ້ມໝີ່ ຕົ້ມໝີ່ເນາະ. ແມ່ນ ໂອ້ ກໍຄືກິນແຕ່ຕົ້ມໝີ່ທຸກຄົນ ເພາະວ່າລະດູນີ້ແມ່ນຫາຢູ່ຫາກິນກໍຍາກ ຍາກທຸກຄົນເອີຍ. ຫາປູຫາປາກໍບໍ່ຄ່ອຍໄດ້ ໜໍ່ໄມ້ຫຍັງກໍບໍ່ຄ່ອຍມີແລ້ວ ມັນເບິດຍາມແລ້ວເນາະ. ແມ່ນ ບໍ່ໄດ້ມາຢ້ຽມຢາມດົນ ຢ່າຜິດກັນໄດ໋. ບໍ່ໄດ້ມາຖ່າຍສາວດີສາວສະອັນນີ້ດົນແລ້ວທຸກຄົນ ເປັນເດືອນແລ້ວເນາະ ແມ່ນບໍ່? ເປັນເດືອນແລ້ວ ບໍ່ມີກຳລັງໃຈໄປແລ້ວຊ່ວງນີ້ທຸກຄົນເອີຍເນາະ. ຝາກທຸກຄົນເປັນກຳລັງໃຈໄວ້ໃຫ້ເນາະ ເພາະວ່າຊ່ອງຢູທູບປິວແລ້ວ ຊິໄດ້ຕັ້ງຊ່ອງໃໝ່ເນາະ. ກວ່າຊິເລີ່ມໃໝ່ນີ້ກະບໍ່ຄືເກົ່າແຫຼະເນາະ. ເປັນໃດສາວດີ ດຽວນີ້ນະ ຖານະນະ? ໂສດຄືເກົ່າ ໂສດຄືເກົ່າ. ແມ່ນ ຍັງບໍ່ມີຜູ້ໃດມາຈີບຄືເກົ່າ. ແມ່ນ ປ້າ ເປັນຫຍັງເຂົາຄືບໍ່ມາຈີບອະ? ໂອ້ ຂີ້ຫຼ້າຍ ເຂົາບໍ່ມັກ. ຂີ້ຫຼ້າຍ ບ່ອນໃດຂີ້ຫຼ້າຍນະ? ເຂົາມັກແຕ່ຄົນງາມໆ. ບ່ອນໃດຂີ້ຫຼ້າຍນະ? ຫຸ່ນດີ ບໍ່ ຂີ້ຫຼ້າຍບ່ອນໃດແຫຼະ? ເອົ້າ ກະ ຂ້ອຍຊິໃຫ້ FC ມາຫອມແກ້ມ ຖ້າເວົ້າຂີ້ຫຼ້າຍນີ້. ຂີ້ຫຼ້າຍແຫຼະ ກະໂຕກະອ້ວນ ດຳກະດຳເນາະ. ເນາະ ທຸກຄົນເອີຍ. ຖ້າຫາກວ່າມີ FC ແບບຢາກມາຫາມາຫຼິ້ນນຳນີ້ກໍໄດ້ຊະບໍ່? ໄດ້ ໃຫ້ເພິ່ນມາເບິ່ງຕົວຈິງວ່າ ປະມານນີ້ ປະມານນີ້ນະ. ເອົາ ຜ່ານບໍ່ຜ່ານນັ້ນແຫຼະເນາະ ທຸກຄົນ. ຖ້າມີ FC ຢາກມາກໍມາໄດ້ເນາະ. ແມ່ນ ມາໄດ້. ກວ້າງສະເໝີບໍ່? ຫົວໃຈອັນໃດ? ເປີດຕະຫຼອດ. ນັ້ນ ແຕ່ບໍ່ມີໃຜມາປິດ ເກີຍ ທຸກຄົນເອີຍເນາະ. ແລະ ຖ້າຫາກວ່າແບບມີຜູ້ບ່າວມາຈີບນີ້ ເພິ່ນມາແຕ່ງແລ້ວກະຢາກເອົາເມືອ ແບບຖ້າເປັນປະເທດໄທນີ້ ເອົາເມືອປະເທດເພິ່ນກໍໄດ້ບໍ່? ໄດ້ ໄປຢູ່ປະເທດເພິ່ນໄດ້ເນາະ. ໄດ້ ແລ້ວລູກເຈົ້າເດຊະ? ລູກກໍເອົາໄປນຳ. ເອົາໄປນຳເນາະ. ຖ້າຮັກເຈົ້າກໍຕ້ອງຮັກລູກເຈົ້ານຳເນາະ. ແມ່ນ ຖ້າບໍ່ຮັກລູກສາວດີກໍບໍ່ໄດ້ເດ້ທຸກຄົນ. ຮັກແມ່ກໍຕ້ອງຮັກລູກນຳເນາະ. ແມ່ນ ແລ້ວແບບເລື່ອງຄ່າດອງເດ ສົມມຸດຖ້າເຂົາຢາກຈີບນີ້ ເຈົ້ານະ ຄ່າດອງເທົ່າໃດດຽວນີ້? ບໍ່ເອົາດອກ ບໍ່ເອົາຫຼາຍ. ບໍ່ເອົາຫຼາຍ. ແມ່ນ ຫຼືວ່າບໍ່ເອົາເລີຍກໍໄດ້. ແມ່ນ ຄະແນນວ່າຈິງໃຈກໍພໍ. ເຮົາຊິຮູ້ໄດ້ຈັ່ງໃດວ່າຄົນຈິງໃຈຊະ? ເອົ້າ ກະ ກະ ຫຼໍ່ ບໍ່ຮູ້ແຫຼະ. ຫຼໍ່ຫຼືຈິງໃຈໂລດ. ອັນນີ້ນະ ບໍ່ ໃຫ້ມາເບິ່ງຕົວຈິງ ມາພິສູດຕົວຈິງດ້ວຍຕົວເອງດີກວ່າ ເອົາເນາະ ຄົນຂີ້ຮ້າຍກໍໄດ້. ເປັນຈັ່ງໃດເອົາຄົນຫຼໍ່ນະ? ເອົາ ຄົນຫຼໍ່ກະເຂົາຫຼາຍໃຈເດ້. ໂອ້ ເຂົາມີຜູ້ສາວຫຼາຍ ເຂົາເອົາເຮົາແລ້ວກະເຂົາໄປຫາຄົນອື່ນອີກ. ບໍ່ມັກຄົນຫຼໍ່. ບໍ່ມັກຄົນຫຼໍ່. ມັກຕາໂສດ. ຄືບ່າວຄຳນີ້ໄດ້ຢູ່ບໍ່? ຜ່ານຢູ່ບໍ່? ໂອ້ຍ ເຂົາກໍຫຼໍ່ຢູ່ແລ້ວ. ແນ່ ຫຼໍ່ທີ່ສຸດ. ວ້າ ບໍ່ເອົາຄົນຫຼໍ່ ເອົາແຕ່ຄົນຂີ້ ຮ້າຍ. ໂອ້ຍ ແລ້ວແຫຼະເຈົ້າ. ເອົ້າ ຄົນຫຼໍ່ ບໍ່ເອົາ. ທຸກຄົນເອີຍເນາະ ກໍຄືບໍ່ເອົາຄ່າດອງ ຖ້າຫາກວ່າຖືກອົກຖືກໃຈກັນເນາະ ຖ້າຫາກວ່າເວົ້າຄຸຍກັນຖືກໃຈກັນເນາະ ກໍຄືບໍ່ເອົາເລື່ອງຄ່າດອງ ຄ່າດອງແມ່ນບໍ່ເອົາເນາະ. ເພາະວ່າເພິ່ນກໍໄດ້ຜ່ານເລື່ອງລາວທີ່ຜ່ານມາ ວ່າເປັນຈັ່ງໃດຈັ່ງໃດໃນການທີ່ສ້າງຄອບສ້າງຄົວເນາະ. ຂໍແຕ່ແບບຮັກແພງກັນ ຢູ່ນຳກັນແລ້ວມີຄວາມສຸກກໍພໍເນາະ. ແມ່ນ ຊິຢູ່ປະເທດໄທ ປະເທດລາວ ປະເທດຫວຽດ ປະເທດຫຍັງກໍໄດ້ທຸກຄົນ ຂໍແຕ່ວ່າຮັກຈິງເນາະ. ແມ່ນ ດຽວຖ້າຫາກວ່າງໆກ່ອນ ຂ້ອຍຊິພາ FC ຈາກຝັ່ງໄທມາຫຼິ້ນ ມານັ່ງຫຼິ້ນຢູ່ເຮືອນນີ້ກໍໄດ້ບໍ່? ໄດ້. ໂອ້ ແຮງດີໃຈ ແຮງດີໃຈ ຍິນດີຕ້ອນຮັບ. ແມ່ນ. ຢ້ານເຂົາຕິແບບເຮືອນຂ້ອຍຢູ່ອະໄລ. ໂອ້ ຈັ່ງໃດເຂົາບໍ່ຢາກຂຶ້ນອີກ ເຂົາເຫັນເຮືອນຂີ້ຫຼ້າຍ. ເພາະວ່າເຮືອນເພິ່ນກະເປັນເຮືອນຫຼັງເກົ່າແລ້ວທຸກຄົນ ຊິຕັ້ງເຮືອນໃໝ່ກະຍັງບໍ່ມີເງິນຈ້າງຄ່າຊ່າງເຮັດເຮືອນເນາະ ຊ່າງຕັ້ງເຮືອນທຸກຄົນເລີຍເນາະ. ແລ້ວເປັນຈັ່ງໃດດຽວນີ້ນະ ເລື່ອງເຮືອນນະ ມິດໃຈລອຍ? ຍັງບໍ່ຮູ້ເທື່ອ. ຄືຊິລໍເຂົ້າຫູເນາະ ມິດເລີຍ ຍັງບໍ່ຮູ້ເນາະ. ເພາະວ່າເພິ່ນບໍ່ມີງົບທຸກຄົນເລີຍເນາະ ບໍ່ມີງົບ ກໍເລີຍຕ້ອງໄດ້ຢູ່ກ່ອນ ຢູ່ເຮືອນຫຼັງເກົ່າໄປກ່ອນ. ອາກາດໜາວໆນີ້ກໍໜ້າຈະໜາວແລ້ວທຸກຄົນ ເພາະວ່າມັນເປັນຮູເປັນປ່ອງຢູ່ເນາະ. ໜາວແຮງ ແຮງບໍ່ມີຄົນກອດ. ນີ້ ຂ້ອຍກຳລັງຊິຖາມວ່າໜາວໆນີ້ບໍ່ມີຄົນກອດນຳບໍ່ໜາວບໍ່? ບໍ່ຖາມກໍຮູ້. ເອີຍເນາະ ແນວບໍ່ມີເນາະ ບໍ່ມີ. ໂອ້ ຈັກເວົ້າກັນຫຍັງ ລືມແລ້ວບໍ່? ມາເວົ້າກັນຫຍັງ ຕອນແລງຊິໄປຫາຜູ້ບ່າວບໍ່? ບໍ່ແຫຼະ ບໍ່ ໄປຫາ. ຊິເອົາຄົນກອດນະ ເອົາຄົນແບບໃດ? ອາຍຸປະມານໃດ? ປະມານ 70 ຂຶ້ນ. 70 ຂຶ້ນໄປ. ໂອ້ ຫຼາຍ. ຊິເຮັດແຮງ ເອີຍ ເຮັດວຽກໄດ້ຢູ່ ເພິ່ນຊິເຮັດວຽກໄດ້ຢູ່ບໍ່ 70 ປີຂຶ້ນໄປ? ບໍ່ໄດ້ກໍຢ່າ ບໍ່ໄດ້ກໍຢ່າ ຄະແນນບໍ່ໄດ້ຜົວ. ໂອ້ ກໍຄືບໍ່ ຢອກ ຢອກ ຢອກວ່າ ໂອ້ ແມ່ນ ຄິດວ່າເວົ້າຈິງໃຊ່ເນາະ. ປະມານ 30 ຫຼືວ່າ 25 26 ປະມານນັ້ນ ເອົາຂຶ້ນໄປ ຂຶ້ນໄປເນາະ. ແມ່ນ ກໍຄືປະມານຢູ່ 25 ຂຶ້ນໄປທຸກຄົນ ປະມານ 25 ຫຼືວ່າ 25 ຫາ 60 ປີ ປະມານນີ້ແຫຼະ ກໍຄືທີ່ສາວດີວ່າມັກ ປະມານນັ້ນແຫຼະ. ແລ້ວແບບຄົນຮູບຮ່າງເປັນຈັ່ງໃດ? ໂຕຈ້ອຍບໍ່ ຫຼືອ້ວນບໍ່ ຫຼືວ່າຈັ່ງໃດ? ແນວໃດກໍໄດ້ ເລື່ອງສະເປັກນີ້ແບບໃດກໍໄດ້ ຄະແນນວ່າເປັນຜູ້ຊາຍ. ສະແດງວ່າຄົບ ຊັ້ນກໍພໍໃຈແລ້ວ. ໃຫ້ຄົບແຕ່ 32 ປະການເນາະ ວ່າ ຂໍໃຫ້ແຕ່ມີອັນນັ້ນ ກະເທີຍບໍ່ເອົາ ຂໍແຕ່ມີລູກປືນ ກະເທີຍບໍ່ເອົາ. ແຕ່ຍັງເອົາສະອັນກໍມີຕອນແລງ ແຕ່ຂ້ອຍບໍ່ມັກ. ເນາະ ກະເທີຍບໍ່ເອົາເດີ. ດຽວສາວສະອັນເດ້ຈ້ະ ມີລູກປືນແຕ່ຍິງບໍ່ອອກ. ສາວສະອັນເດ້ແບບໃດເຈົ້າ? ຜູ້ຊາຍທີ່ມັກນະ ແບບໃດເຈົ້າລະ? ບອກແດ່ ເພື່ອຊິໄດ້ ແບບໃດຜູ້ຊາຍທີ່ມັກນະ? ໂຕຈ້ອຍ ຈ້ອຍ ອ້ວນ ແບບໃດກໍໄດ້ ແບບໃດກໍໄດ້. ສະເປັກລາວມັກແບບ ຂໍແຕ່ມີຢ່າງດຽວຫັ້ນແຫຼະເນາະ. ເຂົ້າໃຈກັນເອງເດີທຸກຄົນເນາະ FC ຫຼາຍຄົນໃຫ້ເຂົ້າໃຈ ໃຫ້ຮູ້ຈັກກັນເອງວ່າແມ່ນຫຍັງເນາະ. ແບບອາຍຸຫຼາຍກະບໍ່ຕິ ແຕ່ຢ້ານເຂົາເຮັດວຽກບໍ່ໄດ້ເນາະ. ໂອ້ ເພາະວ່າໃນເຂດໝູ່ບ້ານເຮົານີ້ນະ ຕ້ອງໄດ້ໄປແບກເຂົ້າໄຮ່ເນາະ. ແມ່ນ ແບກເຂົ້າໄຮ່ ແບກມັນສຳປະຫຼັງທຸກຄົນ ຈະບໍ່ມີລົດໃດທີ່ຈະໄປແກ່ເອົາເນາະ. ໄປຕັກອີຫຍັງ ໄປຫາຟືນ ຫາບຟືນ ຕັກນ້ຳ ຫາບນ້ຳທຸກຄົນ ຕ້ອງເຮັດຫຼາຍສິ່ງຫຼາຍຢ່າງເນາະ. ເຮັດວຽກໜັກວຽກເບົາກໍຕ້ອງເຮັດໄດ້ເບິດເດ້ ຖ້າເຮັດບໍ່ໄດ້ກໍຄືບໍ່ເອົາ ເພິ່ນວ່າ. ຕອນນີ້ນະ ແບບຢ້ານໆແດ່ ບໍ່ກ້າເອົາແລ້ວ ຄົນແບບຄົນຫຼໍ່ໆເນາະ. ຢາກໄດ້ແຕ່ແບບຄົນທີ່ແບບຂໍແຕ່ຮັກເຮົາ ມີລູກປືນຍິງໄດ້ ນັ້ນ ເຮັດວຽກບໍ່ໄດ້ບໍ່ເອົາເດ້. ເອົາ ໃຫ້ເຂົ້າໃຈທຸກສິ່ງທຸກຢ່າງເນາະ ເຮັດວຽກໄດ້ກໍຄືວຽກກາງເວັນກາງຄືນ ວຽກໜັກວຽກເບົາກໍຕ້ອງເຮັດໄດ້ເບິດທຸກຄົນ. ກາງເວັນກາງຄືນບໍ່ໃຫ້ຫຼັບໃຫ້ນອນ. ຖ້າຫາກວ່າເພິ່ນເຮັດບໍ່ໄດ້ນີ້ກໍແບບພໍໄດ້ມີຢາດອກຢາດີໃຫ້ເພິ່ນຢູ່ບໍ່? ມີແຕ່ ມີເນາະ. ໂອ້ຍ ທຸກຄົນເດ້ ກິນຕະຫຼອດກໍໝົດນະ ໃຫ້ ຕ້ອງປະຢັດເນາະ ຂອງດີມີໜ້ອຍເນາະ. ແມ່ນ ບໍ່ມີຫຼາຍ ບໍ່ມີຫຼາຍເດ້ທຸກຄົນ. ຢາດີກໍຕົວນ້ອງນີ້ແຫຼະ. ດຽວນ້ອງຊິປຸກເອງ ນະ. ຢາດີກໍມີອີກເນາະ. ປຸກຕອນເຊົ້າຫຼືປຸກຕອນແລງ? ຕອນແລງແລ້ວ ໃຜຊິປຸກຕອນເຊົ້າເນາະ. ຕອນເຊົ້າກໍໄປເຮັດວຽກ ເຮັດວຽກອອກໄຮ່ອອກສວນເນາະ. ແມ່ນ ໂອ້ ມາ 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 FC ເນາະ ໃຜຢາກມາຫາ ມາຈີບສາວດີຕົວຈິງນະ ມາໄດ້ທຸກຄົນ ຍິນດີຕ້ອນຮັບເນາະ. ມາຈີບມາຄຸຍນຳໄດ້ທຸກຄົນເອີຍ ມາຄຸຍກັບເພິ່ນໄດ້ເນາະ. ເພິ່ນກະເປັນຄົນແບບຕະຫຼົກໆ ເຮຮາມ່ວນຊື່ນແບບນີ້ແຫຼະ ມັກເວົ້າມັກຫຍອກ ມັກມ່ວນເນາະ ແຕ່ຄວາມຈິງແລ້ວກໍມັກອີ່ຫຼີແຫຼະ. ໃຜກໍມັກເນາະ ມັກມາແຫຼະເນາະ. ວ່າຖືກໃຈຂະໜາດ ນັ້ນ. ແຕ່ວ່າມື້ນີ້ເສຍດາຍທີ່ວ່າບໍ່ເຫັນສາວໝຶກເນາະ ສາວໝຶກໄປໃສລາວຊ່ວງນີ້? ฉันไม่รู้เหมือนกัน ກໍຄືສາວໝຶກນີ້ຂ້ອຍຈະບໍ່ເຫັນລາວດົນແລ້ວທຸກຄົນ. ໂອ້ ມື້ນັ້ນ 2 ເດືອນແລ້ວ ມື້ນັ້ນເຈົ້າກໍຍັງເອີ້ນລາວ ລາວກໍຍັງບໍ່ໄປຊ້ຳ ເນາະ. ມື້ນັ້ນຂ້ອຍເຫັນ ສອງສາມເທື່ອເດ້ ຂ້ອຍເຫັນລາວກໍເອີ້ນກັນ ລາວໜ້າຈະບໍ່ຢາກເຂົ້າຄລິບແລ້ວທຸກຄົນເອີຍເນາະ. ກໍບໍ່ຮູ້ຄືກັນວ່າສາເຫດເປັນຍ້ອນຫຍັງເນາະ ໜ້າຈະບໍ່ຢາກເຂົ້າຄລິບແລ້ວແຫຼະ. ຈັ່ງເຮົາເອີ້ນກໍບໍ່ມາເນາະ. ຖ້າສາວດີກັບສາວໝຶກຢູ່ນຳກັນນີ້ແຮ່ງຄັກກວ່ານີ້ເນາະ. ອັນນີ້ກໍຄັກຄືກັນແຫຼະ ກໍປະມານນີ້ແຫຼະເນາະ. ເອີ ມື້ໜ້າຊິໄປຊ້ອນກຸ້ງ. ຢູ່ໃສ? ໄປຢູ່ນອກ. ມື້ໃດແຫຼະ? ຍາມໜາວໆນີ້ໃດ໋. ຍາມໜາວກໍໄປ ໄປແຕ່ປະມານ 9 ໂມງ 9 ໂມງເຊົ້າ. ມື້ໃດ ມື້ໃດ? ຂ້ອຍຊິມາ ຂ້ອຍຊິຂຶ້ນມາອີກ. ເອົ້າ ກະເຈົ້າມື້ໃດເຈົ້າວ່າງ ເຈົ້າກໍແຊັດບອກ. ໂອເຄ ຊິໄປຊ້ອນກຸ້ງ. ກຸ້ງຫຼາຍບໍ່? ຫຼາຍບໍ່ຫຼາຍກໍໄປ. ໂນນກຸ້ງ ໂນນກຸ້ງຫຼາຍບໍ່? ໂນນກຸ້ງບ້ານ ບໍ່ຫຼາຍ. ສັນລັອກມາແລ້ວ. ໜ້ານະ ບ່າວໂກຍຊິໄປຖ່າຍເປັນວິຖີຊີວິດການຫາຢູ່ຫາກິນຂອງໃນເຂດຊົນນະບົດນີ້ທຸກຄົນເອີຍເນາະ. ກະໃຫ້ທຸກຄົນຝາກຕິດຕາມຮັບຊົມໄວ້ ເພື່ອເປັນກຳລັງໃຈເນາະທຸກຄົນ. ເພາະວ່າບ່າວໂກຍອາດຊິສ້າງຊ່ອງຢູທູບໃໝ່ເນາະທຸກຄົນ. ເພາະວ່າຊ່ອງເກົ່ານະກໍໄດ້ປິວແລ້ວເນາະ. ຝາກທຸກຄົນເປັນກຳລັງໃຈໄວ້ເນາະ. ແລະຄລິບນີ້ບ່າວໂກຍກໍຊິໄດ້ຈົບພຽງເທົ່ານີ້ທຸກຄົນ. ກໍຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ບ່າວໂກຍແດ່ເດີເນາະ. ຊິໄດ້ເຮັດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມຄືເກົ່າແຫຼະ. ຫາຫຍອກຫາຖາມຜູ້ສາວໂສດໃນເຂດຊົນນະບົດຄືເກົ່າທຸກຄົນ. ຄລິບນີ້ກໍຊິໄດ້ລາສ່ຳນີ້ກ່ອນພີ່ນ້ອງ. ບາຍບາຍແດ່ສອງຄົນ. ບາຍບາຍ ບາຍບາຍ ບາຍບາຍ.